ຟືນຄ່າໄຟເດ້? ເຮົາເສຍ. ຫຶ? ທາງຄອບຄົວເຮົາເສຍຄ່າໄຟຄັນນີ້. ບໍ່ໄດ້ເສຍນຳກັນບໍ່? ບໍ່ ວ່າພວກເຮົາຕໍ່ເຮົາເສຍ. ທຳເຈົ້າຕໍ່ລະເສຍ. ໂດຍ ເສຍເທົ່າໃດນະ? ຍັງ ເຮົາບໍ່ໄດ້ເກັບຢູ່. ຮະ? ຍັງ. ຍັງບໍ່ໄດ້ເກັບ? ໂດຍ. ສະບາຍດີ. ສະບາຍດີເດີ. ຫຍັງ? ສະບາຍດີພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ສູ່ຄົນເນາະ ພີ່ນ້ອງເອີຍເນາະ. ຄືມີນີ້ບາດນີ້ ເປີດພາບມາກະຢູ່ກັບບ່າວຍາວກັບບ່າວປ້ອງອີກຄືເກົ່າ. ຄືເກົ່າ ພີ່ນ້ອງເອີຍເນາະ ໃນຮອບຫຼາຍເດືອນພີ່ນ້ອງເອີຍ. ໂດຍ. ບໍ່ໄດ້ມາເຊໂປນເນາະ ເກືອບວ່າ ໂອ້ ດົນແລ້ວ. ບ່າວປ້ອງນີ້ແຕ່ດົນແລ້ວເດ້ ບ່າວປ້ອງນີ້ເນາະ. ຈັກວ່ານ້ອງໆເພິ່ນລືມເບິດແລ້ວຈັກເນາະ. ແມ່ນ ເທື່ອໃດແລ້ວບໍ່ຍາວ ບ່າຍນີ້ເປັນ 6 ໂມງນີ້. ທີ່ເປັນໆ ຊິຮອນແຕ່ດອກບວບແລ້ວຂ້ອຍ. ເດືອງລຸ້ມເຕື່ອມຢູ່. ມາ ພີ່ນ້ອງເອີຍເນາະ ດຽວຂ້ອຍເຂົ້າໄປຢ້ຽມນ້ອງທາຍກັນເດີ. ໂອເຄ ບໍ່ຍາກ. ພີ່ນ້ອງເອີຍເນາະ. ຫ້ອງນ້ຳເພິ່ນຢູ່ບໍ່ເນາະ? ເຂົ້າໄປຢ້ຽມ ຫ້ອງນ້ຳບໍ່? ຢ້ຽມແມ່ລາວກ່ອນ ເຂົ້າໂລດ ເປັນໜິ້ວພະລັງ. ຢ້ານຍັງບໍ່ເຊົາບໍ່ຈັກເນາະ ພີ່ນ້ອງເອີຍ. ລະວັງລາວເວົ້ານຳເຈົ້າເດີເນາະ ລາວຈຳບໍ່ໄດ້ເນາະ. ລືມແລ້ວ. ເຮົາບໍ່ໄດ້ມາ ກະທີມງານມາຢູ່ ພີ່ນ້ອງເອີຍເນາະ. ນີ້ກໍໄດ້. ເອົາ ພີ່ນ້ອງເອີຍ ນັ້ນແຫຼະ ພີ່ນ້ອງເອີຍ ດຽວບ່າວຍາວຊິເຂົ້າໄປຢ້ຽມໄປຢາມເບິ່ງເນາະ ນ້ອງວາຍນາງທາຍເນາະ. ມາຈົນກ້ວຍນີ້ ມີຫຍັງມາຢ້ຽມມາຢາມເພິ່ນ ພີ່ນ້ອງເນາະ. ຍັງບໍ່ໄດ້ຊື້ຫຍັງ ໄປຂໍໜໍ່ໄມ້ນ້ອງເພິ່ນໄປຕົ້ມແກງກິນກ່ອນ. ເພາະວ່ານ້ອງເພິ່ນຕ້ອງໄປຫາໜໍ່ໄມ້ມາຮຽບຮ້ອຍແລ້ວເນາະ. ໂອ້ ແກ່ໄວດີພີ່ນ້ອງເອີຍ. ຮອດເດ້ ດົນແລ້ວ. ບໍ່? ດົນແລ້ວ ບ່າວຍາວບໍ່ໄດ້ຂຶ້ນ. ດົນເລັກເດືອນແລ້ວດົນນະ. ບໍ່ຮູ້. ໃຊ້ໜໍ່ໄມ້ນະ. ບໍ່ໄດ້ໄປຫາ ມາມື້ນີ້ພໍ່ແມ່ໄປເຮັດເສັ້ນທາງໄປໃຫ້. ພໍ່ແມ່ໄປໃສນະ? ເຂົາແປງເສັ້ນທາງ. ພໍ່ແມ່ໄປໄຮ່ບໍ? ໂດຍ. ສະບາຍດີນ້ອງຫຼ້າ. ສະບາຍດີ. ບໍ່ໄດ້ພໍ້ກັນແຕ່ດົນແລ້ວເນາະ ພີ່ນ້ອງເອີຍ. ໂດຍ ຄິດຮອດ. ຄິດຮອດຢູ່ບໍ່? ໂດຍ ຄິດຮອດ. ເຫັນ ມາວັນນີ້ຈະເປັນສາວ. ໂອ້ ເປັນສາວແລ້ວພີ່ນ້ອງເອີຍ ມາບັດນີ້ເນາະ. ອັນນີ້ເຮືອນຄົວລາວບໍ່ນີ້ນະ? ໂດຍ. ເຮັດເຮືອນຄົວ ໝ່ອງໜຶ້ງເຂົ້າໜຶ້ງນ້ຳ ໝ່ອງກິນເຂົ້າ ໝ່ອງອັນແຕ່ງພາເຂົ້າພານ້ຳ ພີ່ນ້ອງເອີຍເນາະ. ໄປ ຕຽງພຸ້ນແຫຼະ ມາຫຼິ້ນນຳຊື່ດອກ ນຶກວ່າມີອັນໜໍ່ໄມ້ ວ່າຊິຂໍໜໍ່ໄມ້ໄປແກງຢູ່ກະ ບໍ່ໄດ້ໄປຫາຢູ່. ບໍ່ມີເນາະ. ມີຢູ່ ກໍຫາ ແລ້ວກໍມາທ່ຽງກ່ອນ ຕອນທ່ຽງຍັງບໍ່ໄດ້ໄປຫາ. ຮຶບ ໃຜນີ້ນອນຢູ່ນີ້? ແມ່ຕູ້. ແມ່ຕູ້ນອນຕາລ່າງບໍ່? ໂດຍ. ເຈົ້ານະນອນຢູ່ເທິງ. ໂດຍ. ບໍ່ໄດ້ໄປຫາ ໄປຫາແລ້ວໄປຂາຍໃສ? ໄປຂາຍຊາຍແດນ. ຊາຍແດນເນາະ. ຕົ້ມບັກແດ່ບໍ່? ຕົ້ມກ່ອນ ຍັງປອກ. ເອົາປອກນຳບໍ່? ໂດຍ. ໜໍ່ໄມ້ເຮົາປອກວ່າໜໍ່ໄມ້ຜາງ. ໂອ້ ເຈົ້າໄດ້ໜໍ່ໄມ້ຜາງບໍ່? ໂດຍ. ລາວວ່າໄດ້ກິນຢູ່ຕອນນະ ທີ່ເຈົ້າຜາກມື້ນຳບໍ່ບຸນນະ. ແຊບອີ່ຫຼີ. ແຊບ ລາວວ່າແຊບ ແຊບ ແຊບເນາະ. ຝົນຕົກເນາະ ພີ່ນ້ອງເອີຍ. ໂດຍ. ຕົກແຮງບໍ່ນ້ອງໃໝ່? ຕົກແຮງຢູ່ ວ່າພໍ່ເຮົາເຂົາແປງເສັ້ນທາງໄປໃຫ້ ວ່າຢ້ານໄປບໍ່ໄດ້ ຈົນວ່າໄປຮູດເຂົ້າແລ້ວ. ເຈົ້າຊິໄປຮູດເຂົ້າບໍ່ມື້ນີ້? ບໍ່ ນີ້ຍັງ ເຂົາຍັງບໍ່ໄດ້ສຸກ ຍັງ 5 ໂມງກໍສະນັ້ນຮູດເຂົ້າໃຫ້ແລ້ວ. ຍັງບໍ່ໄດ້ຮູດເຂົ້າບໍ່? ຍັງ. ເຂົາກໍເລີ່ມສຸກແລ້ວ. ບໍ່ໄດ້ໄປຮັບຈ້າງບໍ່ຢູ່ພີ້? ບໍ່ມີ. ຮັບຈ້າງກ່ຽວ ຮັບຈ້າງຮູດ ບໍ່ມີບໍ່ຢູ່ພີ້? ບໍ່ມີ. ບໍ່ມີເນາະ. ແລ້ວພັກຜ່ອນວ່າຈັກໜ້ອຍໃຫ້ນ້ອງໄທເໜືອໄປຊ່ອນຫອຍ. ຊ່ອນຫອຍ? ໂດຍ. ໂອ້ຍ ບໍ່ໜາວບໍ່ນ້ອງ? ບໍ່ ເຮົາຄິດວ່າ ລະວ່າບໍ່ໄດ້ມາ. ເຮົາບໍ່ຮູ້ວ່າຊິໃຫ້ລະວ່າ. ບໍ່ເປັນຫຍັງ ລະວ່າເວົ້າຫຍອກຊື່. ບໍ່ໄດ້ ມື້ອື່ນກ່ອນ. ເວົ້າຫຍອກຊື່ເນາະ. ຖ້າວ່າໄປແກງກໍໄປແກງເຮືອນນ້ອງໄຊຫັ້ນແຫຼະ ພີ່ນ້ອງເນາະ. ມາຍາວກໍໄດ້ ບໍ່ມີໝ່ອງເຮັດຢູ່ເຮັດກິນດອກເນາະ. ເອົ້າ ພີ່ນ້ອງເອີຍ ຟືນໄຟເຮືອນຊານເຈົ້າເຂົ້າແລ້ວບໍ່ນ້ອງລະ? ຍັງໄຟຢູ່. ຕອນນີ້ເອົາຢູ່ໃສຕອນນີ້? ຕໍ່ແຕ່ເຮືອນເອື້ອຍນ້ຳ. ຕໍ່ຈາກເຮືອນເອື້ອຍນ້ຳເນາະ. ໂດຍ. ແລະ ເລື່ອງເສຍຄ່າຟືນຄ່າໄຟເດ້? ເຮົາເສຍ. ຫຶ? ທາງຄອບຄົວເຮົາເສຍຄ່າໄຟຄັນ. ບໍ່ໄດ້ເສຍນຳກັນບໍ່? ບໍ່ ເພາະພວກເຮົາຕໍ່ເຮົາເສຍ. ທາງເຈົ້າຕໍ່ລະເສຍ. ໂດຍ. ເສຍເທົ່າໃດຫັ້ນນະ? ຍັງ ເຮົາບໍ່ໄດ້ເກັບຢູ່. ຮະ? ຍັງ. ຍັງບໍ່ໄດ້ເກັບ? ໂດຍ. ເພາະໄຟນ້ອງນ້ຳນີ້ເພິ່ນກໍທັນໄດ້ເກັບບໍ່? ຍັງ. ຄືຊຸມເຈົ້າເວົ້າກັນຕົກລົງກັນແບບໃດນະ? ບໍ່ຮູ້ຄືກັນ. ໃຜເປັນຄົນເວົ້າວ່າເຈົ້າເປັນຄົນເສຍ? ພໍ່ຂ້ອຍ. ພໍ່ເຈົ້າເປັນຄົນເວົ້າວ່າເສຍບໍ່? ໂດຍ. ແລະທາງນ້ອງນ້ຳບໍ່ໄດ້ເສຍ? ຍັງບໍ່ຮູ້ຄືກັນ. ຍັງບໍ່ໄດ້ຮູ້ເນາະ. ໂດຍ. ເພາະວ່າລາວບ່າວໄດ້ຍິນແວ່ວໆມານະເນາະ ລາວວ່າລາວບໍ່ສະບາຍໃຈເນາະ ພີ່ນ້ອງເອີຍ. ເພາະວ່າບໍ່ຢາກໄດ້ຍິນແວ່ວໆມາວ່າ ຕໍ່ຟືນຕໍ່ໄຟນີ້ ເປັນທາງນ້ອງ ເຈົ້ານີ້ຂໍຕໍ່ຈາກທາງນ້ອງນ້ຳເນາະ. ໂດຍ. ແລະຄ້າຍໆວ່າຄ່າຟືນຄ່າໄຟນີ້ຕ້ອງເຈົ້າເປັນຄົນເສຍເນາະ ແລ້ວມັນເຮັດແບບນັ້ນບໍ່ຖືກພີ່ນ້ອງເອີຍ ເພາະວ່າຕາມຫຼັກຕາມຈິງກໍຕ້ອງຊ່ອຍກັນເສຍເນາະ ເສຍຄົນລະເຄິ່ງເນາະພີ່ນ້ອງເອີຍ ຕາມຫຼັກຕາມຈິງ ເພາະວ່າໄຟກໍເປັນໄຟທີ່ຜູ້ໃຫຍ່ທາງບໍ່ຍາວເປັນຄົນເຂົ້າໃຫ້ພີ່ນ້ອງເອີຍເນາະ. ຖ້າເປັນແບບນັ້ນອີ່ຫຼີ ດຽວບໍ່ຍາວຊິເຂົ້າໄປເຄຍເອງພີ່ນ້ອງເອີຍ ວ່າໃຫ້ຈ່າຍນຳກັນເນາະ. ມັນບໍ່ຖືກພີ່ນ້ອງເຮັດຈັ່ງຊັ້ນນະ ເພາະວ່າໄຟນັ້ນລາວວ່າເປັນຄົນເຂົ້າເອງ ໄຟເຮືອນນ້ອງນ້ຳນະ ຈ່າຍ ຈ່າຍນຳກັນ ເພາະວ່າເຮົາ ມັນບໍ່ແມ່ນໄຟຂອງນ້ອງນ້ຳ ບໍ່ແມ່ນໄຟເຮືອນນ້ອງນ້ຳໂດຍຕົງ ມັນເປັນໄຟຜູ້ໃຫຍ່ເນາະ. ມັນ ຄືເວົ້າງ່າຍໆ ບໍ່ຍາວຢາກໃຫ້ແບ່ງປັນນະພີ່ນ້ອງ ແບ່ງປັນກັນ ບໍ່ຢາກໃຫ້ຂີ້ຕິ້ວຂີ້ໜຽວກັນເນາະ. ລາວວ່າຄວາມໝາຍ ເຈົ້າເຂົ້າໃຈຄວາມໝາຍລາວວ່າບໍ່? ເຈົ້າເຂົ້າໃຈຄວາມໝາຍລາວວ່າບໍ່? ເຂົ້າໃຈຢູ່. ຄືລາວວ່າບໍ່ຢາກໃຫ້ແບບວ່າຂີ້ໜຽວກັນເນາະ ບໍ່ຢາກໃຫ້ອີ່ຫຍັງອີ່ຫຍັງກະດິກຂະໜ້ອຍກະຊິຊັງກັນ ຢາກໃຫ້ແບ່ງປັນກັນນະພີ່ນ້ອງ ມັນເຖິງຊິຢູ່ນຳກັນໄດ້ເນາະ. ເພາະວ່າຄອບຄົວນ້ອງໆເພິ່ນນີ້ເກີດຂຶ້ນມາໄດ້ ກະເກີດມາໄດ້ຈາກທີ່ຜູ້ໃຫຍ່ໃຈດີເພິ່ນສ້າງ FC ເປັນຜູ້ສ້າງໃຫ້ພີ່ນ້ອງເອີຍເນາະ. ແລະບໍ່ຢາກໃຫ້ມາເອົາປຽບໝູ່ໃກ້ຄຽງເຮືອນຂ້າງໃກ້ຄຽງກັນເນາະ ວ່າຖ້າຜູ້ນີ້ເປັນຄົນເຂົ້າ ຂໍຕໍ່ນຳ ແລ້ວຜູ້ນີ້ເປັນຄົນເສຍ ແລ້ວບໍ່ຍາວຄິດວ່າມັນບໍ່ຍຸຕິທຳປານໃດພີ່ນ້ອງ. ສຳລັບສ່ວນຕົວບໍ່ຍາວຄິດແນວນີ້ເນາະ ໃຫ້ແບ່ງປັນກັນ ປັນກັນເສຍພີ່ນ້ອງເນາະ. ກິນເຂົ້າກັບຫຍັງມື້ນີ້? ກິນກັບໄຂ່. ກິນເຂົ້າກັບໄຂ່. ໂດຍ. ໄຂ່ມາແຕ່ໃສ? ໄຂ່ທາງບ່າວຊຽງທີ່ມາມອບໃຫ້. ເຮັດໃຫ້ກິນນະ ເບິ່ງ ເບິ່ງ ເອົາເບິ່ງກ້ອງກ່ອນ ເປັນຈັ່ງໃດ ເບິ່ງ ບໍ່ໝັ້ນໃຈກ້ອງເດ້ພີ່ນ້ອງເອີຍເນາະ. ກ້ອງໜ້າກ່ອນເດີ. ໂດຍ. ຄັບ ນີ້ ຢາກມືດເນາະ. ໂດຍ. ບໍ່ເປັນຫຍັງ. ເຈົ້າຢູ່ເຮືອນກັບໃຜຊະ? ຢູ່ກັບນ້ອງ. ອັນນ້ອງໄທໄປໃສ? ນ້ອງໄທຢູ່ເຮືອນເຂົາໄປຫຼິ້ນ. ນ້ອງໄທນະໄປຫຼິ້ນ. ໂດຍ. ຄືວ່າໄດ້ຕູ້ເຢັນໃໝ່ບໍ່ອີ່ຫຼ້າ? ໂດຍ ໄດ້ມາແລ້ວ. ໂອ້ ທາງບ່າວບຸນປ້າ. ທາງບ່າວບຸນບ້ານປ່າເປັນຄົນຊື້ໃຫ້. ໂດຍ. ໂອ້ ເຮັດໄດ້ໃດບັດນີ້? ແຊ່ຫຍັງຢູ່ໃນຕູ້ເຢັນນະ? ມີຫຍັງມາກິນເນາະ ກິນດູ. ແຊ່ແຕ່ນ້ຳຢ່າງດຽວ. ອຸ້ຍ ບໍ່ແຊ່. ບໍ່ມີເຄື່ອງເນາະພີ່ນ້ອງເອີຍ. ກະພໍໄດ້ໃສ່ນ້ຳເຢັນກິນກະໄດ້ ຊິເປັນຫຍັງເດເນາະ ພີ່ນ້ອງເອີຍ. ດີແລ້ວລະເນາະ ຊິໄດ້ມີນ້ຳເຢັນກິນ ບັດຊ່ວງໜ້າຮ້ອນພຸ້ນ ຈັ່ງຊິໄດ້ໃຊ້ເນາະ. ມີຊີ້ນ ມີໝູ ມີປາ ກະມາແຊ່ເນາະ ມາແຊ່ໄວ້ ຈັກໜ້ອຍກະມີງານແຕ່ງງານດອງເດ້ນີ້ເນາະ. ບໍ່ມີງານດອງ ຈັກໜ້ອຍນີ້ແຫຼະ ອອກພັນສາແລ້ວເດ້. ຈັກໜ້ອຍກະມີງານແຕ່ງງານດອງນີ້ ກະໄດ້ຊີ້ນມາ ແລ້ວກະເອົາໃສ່ຕູ້ເຢັນບັດນີ້. ໂດຍ ຈັກໜ້ອຍມີງານແຕ່ງ ຖ້າເອື້ອຍນຳ ຈັກໜ້ອຍກະໄດ້ກິນແລ້ວ. ງານແຕ່ງໃຜນະ? ເຂົາໄປ ເຂົາບອກຊື່ໆ. ຫຶ? ເຂົາຢອກຊື່ ໆ. ແມ່ນບໍ່? ຮູ້ຫຍັງມາບອກມາ. ບໍ່ ເຂົາຢອກຊື່ນະ. ວ່ານາ ນ້ອງນ້ຳຊິແຕ່ງງານບໍ່? ເຂົາຢອກຊື່ໆ ເພາະຄິດວ່າຍາມເຂົາແຕ່ງງານ. ເອົ້າ ຈັກວ່າເຈົ້າຊິເອົາກ່ອນເຂົາບໍ່ຈັກ. ບໍ່ ມີແລ້ວບໍ່ ຜູ້ບ່າວມາຫຼິ້ນດຽວນີ້? ບໍ່ມີ. ບໍ່ມີ? ຮ້ອຍບໍ່? ແທ້ບໍ່? ມີແຕ່ຄົນທັກ. ມີແຕ່ຄົນທັກມາຫຼິ້ນນຳ. ໂດຍ. ແຕ່ບໍ່ມີ ຍັງບໍ່ມີໃຜມາຫຼິ້ນເນາະ. ໂດຍ ຢ່າຟ້າວກໍໄດ້ເນາະ ລາວເວົ້າແນະນຳໜ້ອຍໜຶ່ງ. ຈັກປີແລ້ວປີນີ້? 14. 14 ປີ. ເອົ້າ ຢ່າຟ້າວອີ່ຫຼ້າ ຢ່າຟ້າວເນາະ ຫຼິ້ນກ່ອນ ດຽວໄປຫາປະສົບການໃນຊີວິດກ່ອນເນາະ. 14 ປີ ພີ່ນ້ອງເອີຍ ເປັນນ້ອງສາທິດປີດຽວເດ້ພີ່ນ້ອງເອີຍ ເປັນອ້າຍ ເປັນເອື້ອຍນ້ອງສາທິດປີດຽວ ພີ່ນ້ອງເອີຍເນາະ. ເຈົ້ານະ ອາຍຸສ່ຳກັນກັບລູກລາວບ່າວ ລູກລາວບ່າວກໍ 13 14 ປີແລ້ວເດ້ 14 ຊິເຂົ້ານີ້ແຫຼະພີ່ນ້ອງເອີຍ. ໜໍ່ໄມ້ນະ ໄປຫາທາງໃດລະ? ບໍ່ ບາງທີທາງນີ້ໄປຢູ່ນຳຫ້ວຍນັ້ນກໍໄດ້ ຢູ່ນີ້ນຳ ໄປຢູ່ໃນພູກໍໄດ້ ໜໍ່ໄມ້ນະ. ໜໍ່ໄມ້ ໂອ້ ໜໍ່ໄມ້ຟາງມັນຄືຊິຫາຍາກແທ້. ມັນບໍ່ໄດ້ຍາກ ມັນງ່າຍ ເພາະວ່າໄປຢູ່ພູກໍຈັກໜ້ອຍ ມັນກໍສູງແລ້ວນະ. ອ້າວ ໜໍ່ໄມ້ຟາງ ໜໍ່ໄມ້ຟາງນະພີ່ນ້ອງ ຂໍໂທດ ບາງຄົນກໍເອີ້ນໜໍ່ໄມ້ຟາງ ບາງຄົນກໍເອີ້ນໄມ້ຜາກະຕາດນະພີ່ນ້ອງ ບາງຄົນເອີ້ນວ່າໄມ້ເຫ້ຍເນາະພີ່ນ້ອງ ຕ້ອງຂໍໂທດຂໍອະໄພ. ແລ້ວມັນແຊບໜໍ່ໄມ້ນະເນາະ ໂດຍ ມັນຊິອອກຫວານ ໆ. ມື້ໃດລະວ່າເມືອບອກກ່ອນຊິໄປຫາໃຫ້. ວ່າແຕ່ມື້ວານນີ້ເຮົາໄປຂາຍ ໄດ້ເທົ່າໃດລະ? ທັງໝົດເຮົານະຊື້ໄດ້ໝາກຫຸ່ງແດ່ ແມ່ເພິ່ນຊື້ຢູ່ເຮືອນແມ່ຕູ້ເຮົາ ທັງໝົດໄດ້ 3 ແສນ. ແທ້ກໍຢູ່ຊື່ໆເນາະ. ໂດຍວ່າໄປເອົາໝາກເຜັດຢູ່ໄຮ່ ໄປເອົາຂີງ ໄປເອົາຂີງ ຂີງກໍມາຂາຍກັນບໍ່? ໂດຍ ມັນ 5,000 ວ່າ ເຂົາຂາຍໝາກເຜັດຖົງວ່າ 10 ພັນ. ມີ ສະແດງວ່າໝາກເຜັດຫຼາຍດີເດ້ ຢູ່ໄຮ່ເນາະ ຈົນວ່າໄດ້ຂາຍເນາະ ພໍໄດ້ກິນເນາະ. ມີຫຼາຍຢູ່ ສ່ຳຜູ້ກິນໄປ ມີບໍ່ໝາກບວບ ໝາກອຶ? ໝາກອຶ ໝາກອຶກໍຕາຍແລ້ວ ບໍ່ມີ. ຖ້າມີປິດມາແກງໜໍ່ໄມ້ນີ້ນະ ຫາແຕ່ແນວກິນເລີຍພີ່ນ້ອງ. ອັນນີ້ໝາກບວບນ້ອງນ້ຳບໍ່? ໂດຍ ມັນມີກໍໝົດກໍແກ່ແລ້ວຢູ່ໄຮ່ເຮົາ. ມີຫຍັງກໍມີໝົດແລ້ວ ຢ້ານກໍຕາຍແລ້ວ ບໍ່ຮູ້ຕື່ມກໍຫຼາຍ. ລາວວ່າເວົ້າຫຍອກຊື່ໆເນາະ. ມີກໍຂາຍກໍໄດ້ ເອົາໄວ້ຂາຍ ໄປເອົາເງິນແຫຼະ ພໍໄດ້. ວ່າທາງບ່າວຄົງວ່າ ຍາມໂມງໃຫ້ຂຸດແດດກ່ອນຊິໄປຢູ່ໄຮ່ເຮົາ ເຮົາຢາກໄປເບິ່ງໄຮ່ ຢ້ານເຂົາຈັກໜ້ອຍ ຢ້ານເມືອບໍ່ໄດ້ ຢ້ານບໍ່ຮອດ ມັນໄກອີ່ຫຼີ. ໄກບໍ່? ໂດຍ ແຕ່ຊ່ວງນີ້ເຮົາໄປບໍ່ໄດ້ດອກ ເສັ້ນທາງມັນຍາກ ອັນນີ້ຍັງເຂົາເຮັດເສັ້ນທາງຊ່ວງມື້ນີ້. ຝົນຕົກເນາະ. ໂດຍ ໄທບ້ານເຮົາໄປເຮັດເສັ້ນທາງໄປໄຮ່. ບໍ່ໄດ້ເຮັດ ຍາມລົດກໍໄປບໍ່ໄດ້ ຍ່າງກໍໄປບໍ່ໄດ້ຄືກັນ. ຝົນຕົກຝົນລິນພີ່ນ້ອງເອີຍເນາະ ຊ່ວງນີ້. ອ້າວ ດຽວມັນກໍເບິດແລ້ວ ຝົນນະ ໃກ້ຊິເບິດແລ້ວເນາະ. ດຽວກໍເບິດຝົນເບິດຫຍັງແລ້ວ ແລ້ວກໍເບິດຈາກໜໍ່ໄມ້ແລ້ວ ອີ່ຫຼ້າຊິໄປຫາຫຍັງບັດນີ້? ມີເຂົາຮັບຈ້າງກໍໄປຮັບຈ້າງເຂົາ. ຮັບຈ້າງ ຮັບຈ້າງຫຍັງ? ຮັບຈ້າງເສຍໝາຫຍ້າ ອັນໝາຫຍ້າມັນ ຫຍ້າແມ່ບິກນີ້ບໍ່? ໂດຍ. ໄດ້ເທົ່າໃດຈະໄປນະ? ແຕ່ປີກາຍນີ້ເຮົາໄປໄດ້ແສນໜຶ່ງ. ປີນີ້ຫະ? ປີນີ້ບໍ່ເຄີຍໄປ. ມີແຕ່ໄປຫາໜໍ່ໄມ້ໄປຂາຍ. ບໍ່ໄດ້ໄປຫາໜໍ່ໄມ້ໄປຂາຍໃນຊາຍແດນ ວ່າໄປຂາຍໃຫ້ເອື້ອຍນ້ຳນີ້ ເຂົາຊື້ໂລ 4 ພັນ. ໂອ້ ໜໍ່ໄມ້ສົດອີກບໍ່ ຫຼືວ່າໜໍ່ໄມ້ແຫ້ງ? ໜໍ່ໄມ້ສົດຢູ່. ອັນໂລ 4 ພັນນັ້ນນະ? ໂດຍ ເຂົາປອກກ່ອນ. ໜໍ່ໄມ້ກໍ ຂາຍໄດ້ເງິນເປັນລາຄາຄືກັນພີ່ນ້ອງ ທາງອັນຊາຍແດນຫວຽດເພິ່ນຮັບຊື້ເນາະ. ໂດຍ ແຕ່ທາງບ້ານລາວບ່າວນະເພິ່ນບໍ່ໄດ້ຊື້. ອັນນີ້ມັນໃກ້ຫວຽດເດ້ພີ່ນ້ອງ. ຍອມຮັບວ່າທາງຫວຽດເພິ່ນອີ່ຫຍັງກໍຊື້ໄປເບິດທຸກສິ່ງທຸກຢ່າງພີ່ນ້ອງເອີຍເນາະ. ອັນນີ້ລົດໄຟຈະຄືມີສອງຄັນນີ້? ຕົວນີ້ລົດປ້າເຮົາ ເຮົາຢືມບໍ່ໄປໃຫ້. ເອົ້າ ລົດເຈົ້າເປັນຫຍັງ? ລົດເຮົາກໍຢູ່ເຮືອນຢູ່ ແຕ່ປ້າເຮົາມີສອງຄັນ. ເຮົາຢືມກ່ອນ. ຢ້ານວ່າທາງນີ້ຢ້ານພໍ່ຂີ່ບໍ່? ໂດຍ. ເປັນຫຍັງ ມືເປັນຫຍັງ? ເບິ່ງມືນະ. ໂອ້ຍ ມືໄປຫາໜໍ່ໄມ້ໜໍ່ມັນນະ. ບໍ່ ແຕ່ມື້ນັ້ນນະບ່າວໄປຫາ ຂະຫຍັນເດ້ພີ່ນ້ອງ ຍອມຮັບວ່ານ້ອງໆເພິ່ນ ໂອ້ ຫາໜໍ່ໄມ້ໜໍ່ມັນເນາະ. ເອົາ ມື້ນັ້ນ ໂອ້ ເປັນຕໍຕອດເຮົານະ ຫາ ຕໍຕອດ ທີ່ວ່າເຈົ້າໄຂ່ແມ່ນບໍ່? ຕໍຕອດ ຫ້າໂຕ ຫ້າໂຕ. ໂດຍ ໄປເຮັດໄດ້ໂຕ ໄປຫາໄຮ່ລະໄປ ຖາມວ່າຈັກຊິເມືອແລ້ວ. ວ່າມື້ກໍສຸກາຍກໍສຸກາຍ ວ່າໄປຫາຂອງຂາຍ ໄປຫາຂອງຝາກ ໄປຫາຂອງກິນກໍຄືກັນ ບໍ່ໄດ້ມື້ນີ້ ມື້ອື່ນອີກ. ເຮົານີ້ ເຮົາແລ່ນ ເຂົາກໍແລ່ນຄືກັນ ເຮົາຕາມເຮົາ ເປັນເຮົາຕອດກ່ອນຫຍັງເຂົາໄຂ່. ຈັກໂຕນະ? ຫ້າໂຕ. ໂດຍ ຕອດໃສ? ຕອດບົນຫົວ ບັນຄໍ ແລ້ວບັນແຂນ ແລ້ວບັນຂາໃນສອງ. ປ້າ ດີນຳບໍ່ຕອດຕາເນາະ. ນີ້ຕອດຕາ ໂອ້ຍ ຈົນເບື່ອ ບໍ່ໄດ້ເຫັນແນ່. ເຮົາມາມີແຕ່ໜຶ່ງໂຕ ບໍ່ເປັນຫຍັງດອກ ສ່ຳໜຶ່ງໂຕ. ເຈັບບໍ່? ນີ້ຫ້າໂຕເຈັບຢູ່ ໄຂ້ເລີຍ. ເຮົາກິນທາງຢາທາງເບົາ. ອັນຕໍ່ຫຍັງນ້ອງໄມ້? ຕໍ່ຫຍັງເກາະ? ຕໍ່ເຂົາຂາຍນັ້ນ. ຕໍ່ຫຍັງ? ມັນເປັນຕໍ່ຫຍັງ? ຕໍ່ລູກບໍ່ ຄືຕໍ່ຫຍັງ? ຕໍ່ຂຸມບໍ່ ຫຼືວ່າຕໍ່ຫົວເສືອ? ເຂົາຂາຍ ສ່ວນມາກເພິ່ນຂາຍ ສ່ວນມາກກໍຈະເປັນຕໍ່ຫົວເສືອພີ່ນ້ອງ. ໂຕນັ້ນແຫຼະ. ເຈັບຫຼາຍຕໍ່ຫົວເສືອ. ຕອດຕາເຈົ້າບໍ່ແຮງ ຮັງໃຫຍ່ບໍ່? ບໍ່ ພໍເອົາໄດ້ແຕ່ສ່ຳນີ້. ໂອ້ ພໍເປັນເກີດ ເຮົາຍັງບໍ່ໄດ້ເຮັດຫຼາຍ ຮັງເຂົາ ຮັງບໍ່ໄດ້ໃຫຍ່ເນາະ. ໂດຍ. ເຈົ້າໄປບອກພໍ່ເຈົ້າບໍ່ວ່າຮັງມັນຢູ່ໃສ? ເຮົາບອກວ່າເຂົາເຄີຍໄປຫາ ເຂົາເຫັນ. ເຫັນບໍ່ຮັງນະ? ເຈົ້າເຫັນບໍ່? ເຫັນວ່າ ເຮົາບໍ່ໄດ້ເຫັນວ່າເຮົານັ່ງມື້ນັ້ນ ເຂົາເຫັນ ໂອ້ ຫຼາຍ. ວ່າໄງ ມັນຕອດເຈົ້າກໍແລ່ນເລີຍ? ໂດຍ ຈົນເຮົາລົ້ມຢູ່ໃນພູແບບນີ້ ເສັ້ນທາງເຮົາໄປຈົນເຮົາລົ້ມ. ເວົ້າງ່າຍໆ ບໍ່ໄດ້ມີລົມຮອດເບິ່ງຕໍ່ນະພີ່ນ້ອງ ມັນເຈັບ ມີແຕ່ປາກປົບ ບ່າວຍາວນຶກເຖິງເຫັນ ຈົນເວົ້ານີ້ ລາວວ່ານຶກເຖິງເຫັນຕອນລາວວ່າໄປລ້ຽງງົວເລີຍ ລາວວ່າເຄີຍນີ້ມັນຕອດຕານະ ຕອດຕາເດ້ນີ້. ຕື່ນເຊົ້າມາຕາໄຂ່ ເຜິ້ງກໍຕອດຕາ ມັກແທ້ເດ້ພີ່ນ້ອງເອີຍ ກັບຕານີ້ ບ່າວຍາວນະ ຕໍ່ເຜິ້ງນີ້ ເຄີຍຢູ່ພີ່ນ້ອງເອີຍ ພໍເຂົ້າໃຈຄວາມຮູ້ສຶກຢູ່ເນາະ. ເອົາ ບໍ່ມີຫຍັງຫຼາຍດອກ ມື້ນີ້ລະບ່າວມາຢ້ຽມມາຢາມຊື່ໆ ມາຖາມຂ່າວຊື່ໆ ທັນໄດ້ມີຫຍັງມາຕ້ອນມາຢາມຊ້ຳເນາະ. ບໍ່ເປັນຫຍັງ ເຮົາເຫັນລະບ່າວເຮົາກໍດີໃຈ. ເປັນສາວແລ້ວພີ່ນ້ອງເອີຍເນາະ ມາຕົກມາຮອບນີ້ເປັນແສກເປັນສາວແລ້ວ 14 ປີເນາະ ເປັນເອື້ອຍນ້ອງສາທິດປີໜຶ່ງພີ່ນ້ອງເອີຍເນາະ. ບ່າວຍາວຍອມຮັບວ່ານ້ອງໆເພິ່ນເປັນຄົນຂະຫຍັນເນາະ ຫາຢູ່ຫາກິນຕະຫຼອດ. ໄມ້ອັນນີ້ນະຕັດອອກເລີຍລະ ວ່າເປັນໄປໄດ້ກໍໄດ້ ເອົາເລື່ອຍ ເອົາພ້າກໍໄດ້ຕັດອອກ ເພາະວ່າຢ້ານເວລາເຮົາເຕະ ໄມ້ທີ່ເພິ່ນຕອກ ອັນ ໄມ້ອີ່ຫຍັງ ໄມ້ແບບແຕ່ກີ້ນະເນາະ. ມາທຸກເທື່ອກໍນ້ອງເພິ່ນມີໜໍ່ໄມ້ໜໍ່ມັນໄປຂາຍພີ່ນ້ອງເນາະ ແລ້ວກໍທາງພໍ່ກໍໄປຫາຕໍ່ຂາຍເນາະ. ຕອນທຸກມື້ນີ້ລາວຍັງໄປຢູ່ບໍ່? ຊ່ວງນີ້ບໍ່ໄດ້ໄປ ບໍ່ມີໝູ່ໄປເລີຍ. ອໍ ມັນຕ້ອງຫາໝູ່ບໍ່? ໂດຍ ຕ້ອງຫາໝູ່ ແລະ ໝູ່ມີຊຸດຢູ່ ແຕ່ບໍ່ມີຊຸດກໍຕອກຕະຫຼອດ. ອໍ ເວົ້າງ່າຍໆ ລາວນະບໍ່ມີເສື້ອເນາະ. ໂດຍ. ໝູ່ນະມີເສື້ອ. ຈັກຊຸດເທົ່າໃດລະ ຊຸດຕໍ່? ຍັງບໍ່ຮູ້ຄືກັນ ແທ້ຈິງ. ເຈົ້າພໍລະຮູ້ ເຈົ້າພໍຮູ້ລາຄາບໍ່? ລະບ່າວກໍຢາກຮູ້ຢູ່ແຫຼະວ່າລາຄາເທົ່າໃດເນາະ. ບາງເທື່ອຫາເງິນຊື້ໃຫ້ອ້າຍຢູ່ນາໄດ໋ພີ່ນ້ອງ ໃຫ້ລາວໄປຫາຕໍ່. ຍັງບໍ່ຮູ້. ຕໍ່ດຽວນີ້ມັນລາຄາແພງເດ້ພີ່ນ້ອງ ຕໍ່ດຽວນີ້ເນາະ ຕໍ່ລາຄາດີເດ້ ໂລໜຶ່ງ 200,000 300,000 ແລ້ວວ່າເນາະ. ໂດຍ. ໄດ້ກິນເລື້ອຍຢູ່ແລ້ວວ່າເຈົ້າ? ຊ່ວງນີ້ບໍ່ແຫຼະ ແຕ່ປີກາຍນັ້ນພໍ່ເຂົາໄປຫາຕະຫຼອດ ຍ້ອນເຮົາກິນເຂົ້າ ຍ້ອນກິນທາງພໍ່ໄປຫາ. ວ່າງ່າຍ ປີນີ້ເຈົ້າບໍ່ຄ່ອຍໄດ້ກິນ ມີແຕ່ໃຫ້ພໍ່ໄປຂາຍຊີ້ບໍ່? ໂດຍ. ລະບ່າວຍັງບໍ່ໄດ້ກິນຈັກເທື່ອປີນີ້ ຢາກຢູ່. ອໍ ບໍ່ເຄີຍຄືກັນ. ຄິດຢາກຢູ່ພີ່ນ້ອງເອີຍເນາະ. ມື້ເມືອຄັນມັນມີນຳບ່າວຍາວຊິຊື້ເມືອຢູ່ພີ່ນ້ອງເອີຍເນາະ. ຊື້ມາຈັກແສນສອງແສນນີ້ແຫຼະ ພໍໄດ້ໂຮຍເກືອກິນ ຫຼືວ່າລາບຕໍ່. ເຄີຍກິນບໍ່ລາບຕໍ່? ບໍ່ເຄີຍ. ອ້າວ ຮູ້ຈັກເມນູລາບຕໍ່ແລ້ວ? ໂອ້ໂຫ. ລາບຕໍ່ ກ້ອຍຕໍ່ ເຮັດຄືກ້ອຍມົດແດງນີ້ນະພີ່ນ້ອງເນາະ. ແລ້ວກະແກງຕໍ່ ໂອ້ຍ ອ່ອມຕໍ່ ແຊບຄືກັນພີ່ນ້ອງເອີຍເນາະ. ເອົາ ບໍ່ມີຫຍັງຫຼາຍດອກມື້ນີ້ເດີລູກຫຼ້າເນາະ. ໂດຍ ລະຫວ່າງມານັ່ງມາຫຼິ້ນນຳຊື່ໆ ພີ່ນ້ອງເອີຍ. ຈັກໜ້ອຍຊິຂຶ້ນໄປຢ້ຽມໄປຢາມທາງນ້ອງນຳພີ່ນ້ອງເອີຍເນາະ. ມາຕົກມາປີນີ້ ຜັກອີ່ຕູ່ກໍມີເນາະ ເຄື່ອງປູກເຄື່ອງຝັງນ້ອງເພິ່ນເລີ່ມຫຼາຍແລ້ວພີ່ນ້ອງ ທາງນ້ອງນ້ຳກັນເນາະ. ເອົາ ຢູ່ດີມີແຮງເບິດຄູ່ສູ່ຄົນເດີພີ່ນ້ອງເດີ. ຂອບຄຸນຂອບຄຸນເນາະ ມາຢ້ຽມມາຢາມນ້ອງເພິ່ນພີ່ນ້ອງເອີຍເນາະ. ຂະຫຍັນຂັນແຂງພີ່ນ້ອງເອີຍ ດີມົກດີໃຈນຳນ້ອງເພິ່ນຫຼາຍໆ ທີ່ມີຜູ້ໃຫຍ່ເຊັດຊ່ອຍ ແລະກໍໄດ້ເຮືອນເລື່ອງເຮືອນເລື່ອງຊານເນາະ. ເອົາ ສຳລັບຄອບຄົວນ້ອງນັ້ນເດ້ສະຫຼະ ນ້ອງອອຍໄດ້ໄປຮອດໃສແລ້ວ? ຈັກຊິເປັນແນວໃດເນາະ ແລ້ວແຕ່ບຸນແຕ່ກຳໃຜມັນສ້າງມາພີ່ນ້ອງເອີຍເນາະ. ຖ້າໄດ້ກໍດີມົກດີໃຈນຳ ຖ້າບໍ່ໄດ້ກໍແລ້ວແຕ່ບຸນແຕ່ກຳໃຜສ້າງມາໄດ້ສ່ຳໃດເນາະ. ແລະທີ່ທາງໝ່ອງຢູ່ໝ່ອງຊົນໝ່ອງເຊົາ ທີ່ຜູ້ໃຫຍ່ເພິ່ນຊື້ໃຫ້ນະ ກໍຖືວ່າສາທຸແຫຼະພີ່ນ້ອງເອີຍເນາະ. ພໍໄດ້ຢູ່ດິນດອນຂອງເຈົ້າຂອງ ກໍຍັງດີກວ່າໄປຢູ່ຂອງຄົນອື່ນເນາະ. ໄປ ສະບາຍດີເດີສະເດີ ນ້ອງມາຍເນາະ. ສະບາຍດີເນາະພີ່ນ້ອງເອີຍ. ດຽວມື້ໜ້າລະວ່າຊື້ຂະໜົມມາຝາກ. ບໍ່ເປັນຫຍັງດອກ ເພິ່ນວ່າກໍດີໃຈ ກໍເພິ່ນວ່າບໍ່ໄດ້ມາ. ພີ່ນ້ອງເອີຍເນາະ.